ສະຫວັດດີຄັບທຸກຄົນ, ສະບາຍດີພໍ່ແມ່ພີ່ນ້ອງທາງເມືອງໄທໝົດທຸກຄົນ. ຂອບຄຸນທຸກຄົນທີ່ຢູ່ນຳຄຸນພິມ ແລ້ວກໍເຂົ້າມາຮັບຊົມຄລິບຂອງຄຸນພິມ, ທັງ FC ທ່ານເກົ່າ ແລ້ວກໍທ່ານໃໝ່ທີ່ເຂົ້າມາ ກໍຊ່ວຍກົດຕິດຕາມໃຫ້ແດ່ນະທຸກຄົນ ເພື່ອກ້າວໄປສູ່ 100,000 ຊັບ. ດຽວ 100,000 ຊັບ ດຽວວ່າພິມມີເຊີໄພຣສ໌ທຸກຄົນ, ຢາກຈະໄປ ຖ້າວ່າຄົບ 100,000 ຊັບ ກໍຢາກຈະໄປທ່ຽວເມືອງໄທນະທຸກຄົນນະ. ລໍຖ້າລຸ້ນວ່າຈະຮອດ 100,000 ຊັບມື້ໃດ. ຢາກໄປທຳຄລິບ ຖ່າຍຄລິບຢູ່ທີ່ປະເທດໄທ ໂດຍສະເພາະສິ່ງທີ່ບ່າວພິມຢາກໄປກໍຄືແບບ ຢາກຈະໄປລອງກິນອາຫານໄທນະທຸກຄົນ, ເປັນສະຕຣີດຟູດຫຼາຍໆແຫ່ງກັນເລີຍ. ຂອບຄຸນຫຼາຍໆທຸກຄົນທີ່ວ່າກົດຕິດຕາມໃຫ້ຊ່ອງຄຸນພິມນະ FC ຄົນໃໝ່ທີ່ເຂົ້າມາ. ທຸກຄົນ ມື້ນີ້ກະໄປ ບ່າວພິມວ່ານີ້ກໍຄືເປັນອີກຕື່ມສ່ວນໜຶ່ງ ແລ້ວກໍເປັນອີກຕື່ມສິ່ງໜຶ່ງທີ່ວ່າສຳຄັນຫຼາຍກັບການຊ່ວຍກູ້ໄພຄົນທີ່ວ່າຖືກຕຶກຖະຫຼົ່ມໃນແຜ່ນດິນໄຫວທີ່ຜ່ານມານະທຸກຄົນ ຢູ່ທີ່ກຸງເທບມະຫານະຄອນ. ເຊິ່ງວ່າຕອນນີ້ກະທີ່ສຳຄັນກໍຄືເລື່ອງຂອງນ້ອງໝາ ຫຼືວ່າເຄນາຍ ສຸນັກເຄນາຍທີ່ ໂອ້ໂຫ ໂຄດເກັ່ງທຸກຄົນ. ບ່າວພິມຂໍບອກໄດ້ເຕັມປາກເລີຍວ່າສະຫຼາດກວ່າບ່າວພິມອີກນະທຸກຄົນ, ເພາະວ່ານ້ອງແຕ່ລະຕົວນີ້ແບບ ຄົ້ນຫາຜູ້ທີ່ວ່າໄດ້ຮັບບາດເຈັບທີ່ວ່າຕິດຢູ່ໃນຊາກຂອງຕຶກຖະຫຼົ່ມ ແລ້ວກໍຄົນທີ່ວ່າເສຍຊີວິດນະ ຖືວ່າໄດ້ຫຼາຍຄົນກັນເລີຍຕອນນີ້. ແຕ່ວ່າບ່າວພິມໄດ້ໄປເຫັນຄລິບ ພໍໄດ້ເບິ່ງດີໆແລ້ວທຸກຄົນ, ໂອ້ ນ້ອງເກັ່ງຈິງໆນະ. ແລ້ວກະຄົນໄທຫຼາຍໆຄົນກໍຖືວ່າຕອນນີ້ກຳລັງພູດເຖິງເຍອະມາກກັບສຸນັກເຄນາຍຂອງປະເທດໄທນັ້ນເອງທຸກຄົນ. ມື້ນີ້ມີປະມານສາມເລື່ອງທີ່ວ່າຢາກຈະມາໃຫ້ທຸກຄົນໄດ້ເບິ່ງ. ມີເລື່ອງຫຍັງແດ່? ເຮົາໄປເບິ່ງຄລິບແລກກັນກ່ອນທຸກຄົນ ໄປ. ນີ້ເລີຍທຸກຄົນ, ນີ້ກະສຸນັກເຄນາຍທີ່ວ່າພີ່ໆທະຫານເພິ່ນຕຽມເອົາມານະ, ແລ້ວກະເປັນສຸນັກຂອງຕຳຫຼວດແດ່ ທະຫານແດ່. ບ່າວພິມວ່າສັງເກດເຫັນຈະມີແບບຂອງເອກະຊົນເດ້ບໍ່ທຸກຄົນ, ແບບຂອງສ່ວນຕົວນະ, ເປັນສຸນັກເຄນາຍທີ່ວ່າມີການຝຶກມາ ຫຼືວ່າສຸນັກເຄນາຍນີ້ຕ້ອງເປັນຂອງຕຳຫຼວດກັບທະຫານເທົ່ານັ້ນບໍ? ນີ້ທຸກຄົນ ກໍຄືວ່າມີຫຼາຍນ້ອງນະ ທີ່ວ່າມາຊ່ວຍໃນຄັ້ງນີ້ກັບເຫດຕຶກຖະຫຼົ່ມຢູ່ທີ່ກຸງເທບມະຫານະຄອນ, ກໍຖືວ່າສ້າງຄວາມເສຍຫາຍແບບ ໂອ້ໂຫ ມະຫາສານກັນເລີຍ, ແລ້ວກະເຮັດໃຫ້ມີຄົນເສຍຊີວິດ ໄດ້ຮັບບາດເຈັບເປັນຈຳນວນເຍອະມາກໆນະທຸກຄົນ. ບ່າວພິມກໍຂໍສະແດງຄວາມເສຍໃຈນຳຄອບຄົວ ແລ້ວກໍຍາດຕິພີ່ນ້ອງທີ່ໄດ້ຮັບບາດເຈັບ ແລ້ວກໍເສຍຊີວິດນະທຸກຄົນ. ຜູ້ໃດຢູ່ຕໍ່ກໍສູ້ໆນະ ສູ້ຕໍ່ໄປ. ນີ້ທຸກຄົນ ກໍຄືທີ່ສຳຄັນນະ ໃນເຫດການຄັ້ງນີ້ກໍທີ່ຂາດບໍ່ໄດ້ກໍຄືນ້ອງໆສຸນັກເຄນາຍທີ່ວ່າມາຊ່ວຍກັນແບບເຕັມທີ່ກັນເລີຍທຸກຄົນ. ມີຫຼາຍສາຍພັນນະທຸກຄົນ ທີ່ບ່າວພິມໄດ້ເຫັນມາ ເພາະວ່າເມືອງໄທເຂົາມີການຝຶກມາໂດຍສະເພາະໃຊ່ໄໝທຸກຄົນ? ເພາະວ່າມີຄູຝຶກສອນນະ ຝຶກຊ້ອມໃຫ້ນ້ອງເກັ່ງ. ແຕ່ລະຕົວກໍຖືວ່າ ໂອ້ໂຫ ເປັນແບບດັງລະດັບປະເທດກໍມີນະ, ຄົນທີ່ວ່າເຄີຍໄດ້ໄປຊ່ວຍເຫດການຫຼາຍໆຢູ່ຕ່າງປະເທດກໍມີ ທີ່ບ່າວພິມໄດ້ໄປຟັງຂ່າວມາ. ແລ້ວກະນ້ອງທີ່ວ່າມີຄວາມສາມາດໃນການຄົ້ນຫາຜູ້ທີ່ວ່າໄດ້ຮັບບາດເຈັບ ແຕ່ລະຕົວກໍຖືວ່າມີຄວາມເກັ່ງ ເກັ່ງສຸດໆນະທຸກຄົນ. ດຽວເຮົາຈະໄປເບິ່ງກັນແບບຍາວໆກັນເລີຍທຸກຄົນ ວ່າແຕ່ລະຕົວນີ້ ແຕ່ລະນ້ອງນີ້ຈະເກັ່ງຂະໜາດໃດໃນການຄົ້ນຫານີ້ທຸກຄົນ. ໜ້າຮັກແຮງນະ, ມີລອງເທົ້າໃຫ້ໃສ່ກັນເສດກະຈົກ ເສດເຫຼັກ ເສດຈາກຄອນກຣີດທີ່ວ່າເປັນຂອງມີຄົມຫັ້ນແຫຼະ ຈາກຕຶກຖະຫຼົ່ມ ກະຖືວ່າເປັນການປ້ອງກັນນະ ບໍ່ໃຫ້ເທົ້າຂອງນ້ອງສຸນັກເຄນາຍນີ້ໄດ້ຮັບບາດເຈັບນີ້ທຸກຄົນ. ໄປແລ້ວ ຖືວ່າມີຄວາມຂະຫຍັນສຸດໆເລີຍນະທຸກຄົນ. ແຕ່ລະນ້ອງທີ່ວ່າມາຊ່ວຍໃນການຄົ້ນຫາຜູ້ທີ່ຮັບບາດເຈັບນີ້ກະຈະຕັ້ງໃຈສຸດໆເລີຍທຸກຄົນ. ແລ້ວກະທີ່ບ່າວພິມໄດ້ໄປຮູ້ວິທີການຄົ້ນຫາຂອງສຸນັກເຄນາຍນີ້ນະທຸກຄົນ, ຄົ້ນຫາຄົນທີ່ວ່າໄດ້ຮັບບາດເຈັບ ແລ້ວກະເສຍຊີວິດ ກໍຄືນ້ອງຈະມີອາການທີ່ແບບສະແດງອອກມາແບບຊັດເຈນກັນເລີຍທຸກຄົນ. ມັນແບບເບິ່ງແລ້ວມັນຄືວ່າ Amazing ນະທຸກຄົນ. ຖ້າວ່າ ອັນນີ້ຄືບ່າວພິມໄດ້ໄປເບິ່ງຄລິບມານະທຸກຄົນ, ຜູ້ຊ່ຽວຊານເຂົາເວົ້າວ່າ ຄັນຖ້າວ່ານ້ອງໄດ້ໄປເຈີຄົນທີ່ວ່າຍັງມີຊີວິດຢູ່ ທີ່ວ່າຖືກຕຶກຖະຫຼົ່ມທັບນີ້ນະທຸກຄົນ, ນ້ອງກໍຈະສະແດງອາການແບບຕື່ນເຕັ້ນ ແລ້ວກະມີສຽງເຫົ່ານະ, ບາງຕົວຈະເປັນແບບນັ້ນ ແລະ ບາງຕົວກໍເວລາເຈີຄົນທີ່ວ່າຄົ້ນໄປແລ້ວ ໄປເຈີຄົນທີ່ວ່າເສຍຊີວິດນະ ກະນ້ອງຈະເຮັດທຳທ່າແບບເສົ້າ ກະເອົາເທົ້ານັ້ນແຫຼະ ເອົາເທົ້າຂອງນ້ອງແຫຼະຄຸ້ຍເສດຂອງຕຶກຖະຫຼົ່ມນັ້ນນະທຸກຄົນ, ເສດສະຫຼັກຫັກພັງຫັ້ນແຫຼະ ເຄ່ຍອອກມາ ຄຸ້ຍອອກມາ. ກໍຄືແບບອາການຂອງແຕ່ລະນ້ອງກະຖືວ່າສະແດງອອກຕ່າງກັນ, ແຕ່ຫຼັກໆກະຈະຄ້າຍຄືກັນເບິດນະ. ທີ່ບ່າວພິມ Amazing ນະທຸກຄົນ ກໍຄືແບບນ້ອງເຫັນເຈີຄົນທີ່ວ່າຮູ້ວ່າມີຄົນເສຍຊີວິດຢູ່ໃຕ້ຊາກ ກະນ້ອງຈະສະແດງອາການແບບເສົ້າ. ນີ້ທຸກຄົນ ຄືຄລິບນີ້ນີ້ແຫຼະທີ່ວ່າເຂົາເວົ້າຫັ້ນນະ. ນີ້ ຕອນນີ້ກໍຄືແບບນ້ອງກຳລັງຄົ້ນເຈີແລ້ວທຸກຄົນ, ແຕ່ວ່າກໍຂໍສະແດງຄວາມເສຍໃຈນຳນະ ທີ່ວ່າໄດ້ເຈີຄົນທີ່ວ່າໝົດລົມຫາຍໃຈແລ້ວນະທຸກຄົນ. ກໍຄືນ້ອງຈະສະແດງອາການແບບຄ້າຍໆແບບເສົ້າ ເສົ້າອອກມາທັນທີເລີຍນະທຸກຄົນ ເຫັນບໍ່? ອາການຂອງນ້ອງກໍຈະເປັນແບບປະມານນີ້ ແບບຄ້າຍໆໝົດສິ້ນຫວັງຫັ້ນນະທຸກຄົນ ໝົດຫວັງສິ້ນຫວັງ. ນີ້ ເພາະວ່າໃນຄລິບນີ້ເຂົາບອກແບບນັ້ນເລີຍວ່າ ຄັນຖ້າວ່ານ້ອງເຈີຄົນທີ່ວ່າຍັງມີຊີວິດຢູ່ ກໍຈະສົ່ງສຽງແບບເຫົ່າ ແລ້ວກໍຄ້າຍໆແບບຕື່ນເຕັ້ນຫັ້ນນະ ດີໃຈ. ນີ້ ຄືວ່າຄລິບນີ້ກໍໜ້າເສຍດາຍນະທຸກຄົນ ແບບໜ້າເສົ້າຫຼາຍ ເພາະວ່ານ້ອງໄດ້ໄປເຈີຄົນງານທີ່ວ່າຖືກຕຶກຖະຫຼົ່ມແລ້ວຈົນເສຍຊີວິດນະທຸກຄົນ. ໂອ້ໂຫ ທຸກຄົນ ແບບບ່າວພິມໄດ້ເຫັນການອະທິບາຍຄັ້ງແລກ ບ່າວພິມຈົນຂົນລຸກເລີຍທຸກຄົນ ຂົນລຸກຈິງໆນະ ເພາະວ່ານ້ອງສຸນັກເຄນາຍນີ້ຖືວ່າເກັ່ງ ເກັ່ງສຸດກັນເລີຍ ເກັ່ງສຸດໆກັນເລີຍ ແລ້ວກໍເປັນທີ່ຮັກຂອງຄົນໄທຫຼາຍໆຄົນໃນຕອນນີ້ ໂດຍສະເພາະກໍແມ່ນຄົນທີ່ວ່າຊອບນ້ອງໝານີ້ແຫຼະນະ ຖືວ່າມີຫຼາຍຄົນຊ່ວຍເປັນກຳລັງໃຈ ແລ້ວກໍຊື້ອາຫານ ຊື້ລອງເທົ້າຂອງນ້ອງສຸນັກເຄນາຍນີ້ໄປໃສ່ໃນການກູ້ໄພຄັ້ງນີ້. ນີ້ທຸກຄົນ ມີຫຼາຍສາຍພັນນະ ນີ້ກໍອອກເປັນນ້ອງຕົວສີດຳ. ແລ້ວກໍມາອີກຕື່ມຄລິບໜຶ່ງ ຄລິບນີ້ກໍອາດຈະເປັນອີກຕື່ມອຸປະສັກໜຶ່ງໃນການຄົ້ນຫາຂອງນ້ອງເຄນາຍນະທຸກຄົນ ກໍຄືຈະປີນປ່າຍຂຶ້ນໄປບາງຈຸດມັນກໍອາດຈະລຳບາກ ກໍຄືແບບນ້ອງຂຶ້ນໄປເອງບໍ່ໄດ້ ພີ່ກູ້ໄພກໍໄດ້ອຸ້ມນະ ອຸ້ມນ້ອງຂຶ້ນໄປໃຫ້ພົ້ນຈາກຈຸດອັນຕະລາຍທີ່ວ່າຂຶ້ນຍາກຫັ້ນແຫຼະ. ກໍຖືວ່າຂຶ້ນໄປສຳຫຼວດ ໄປຄົ້ນຫາຜູ້ທີ່ວ່າຍັງລອດຊີວິດຢູ່ນະ ແລ້ວກໍເສຍຊີວິດນີ້ທຸກຄົນ ນ້ອງກໍຈະຂຶ້ນໄປເລີຍ. ເປັນພາບທີ່ໜຶ່ງທີ່ວ່າໜ້າຮັກຫຼາຍນະທຸກຄົນ ກໍຄືນີ້ແຫຼະ ກໍເປັນເລື່ອງຂອງນ້ອງທີ່ວ່າຫຼັງຈາກທີ່ໄປຄົ້ນຊ່ວຍກູ້ໄພມາຫຼາຍຊົ່ວໂມງ ກໍມີຄວາມເໜື່ອຍ ອິດເໜື່ອຍ ອິດເມື່ອຍ ກໍຕ້ອງຂໍນອນພັກຜ່ອນແປັບໜຶ່ງນະ ເພາະວ່າຍັງພາລະກິດກໍຍັງແບບບໍ່ຈົບງ່າຍນະ ຕອນນີ້ກໍຍັງຄົ້ນຫາກັນຢູ່. ເຊິ່ງວ່າບ່າວພິມກໍຂໍເປັນກຳລັງໃຈອີກຕື່ມກຳລັງໃຈໜຶ່ງທີ່ວ່າເລັກໆຈາກເມືອງລາວນະ ຂໍເປັນກຳລັງໃຈໃຫ້ກັບຍາດຂອງຜູ້ທີ່ວ່າໄດ້ຮັບຜົນກະທົບ ຫຼືວ່າຄວາມເສຍຫາຍໃນຄັ້ງນີ້ນະທຸກຄົນ ກັບການສູນເສຍ. ບ່າວພິມຂໍເປັນກຳລັງໃຈໃຫ້ທຸກຄົນກ້າວຜ່ານມັນໄປໃຫ້ໄດ້ ແລ້ວກະຂໍສະແດງຄວາມເສຍໃຈນຳ ຂໍໃຫ້ທຸກຄົນສູ້ໆນະ ຄົນທີ່ວ່າຢູ່ຕໍ່ກໍຕ້ອງສູ້ຕໍ່ໄປ ເຂັ້ມແຂງ. ນີ້ ໂອ້ໂຫ ທຸກຄົນ ຈະມີແບບຄ້າຍໆກັບມີກາ ເຂົາເອີ້ນໂລໂກ້ໃຊ່ໄໝ ເປັນໂລໂກ້ຂອງນ້ອງໝາຕິດຢູ່ໃນເສື້ອ ອາດຈະເປັນເຈົ້າຂອງບໍ ຫຼືວ່າຄູຝຶກນີ້ແຫຼະ. ນີ້ທຸກຄົນ ບາງນ້ອງກໍໄດ້ຮັບບາດເຈັບກໍມີນະ ແບບ ເພາະວ່າຕຶກຖະຫຼົ່ມກໍຈະມີແບບເສດຊາກສະຫຼັກຫັກພັງທີ່ວ່າມີຄວາມແຫຼມຄົມ ບາດເທົ້າ ບາດຂານ້ອງ ກໍຖືວ່າໄດ້ຮັບບາດເຈັບເລັກໆນ້ອຍໆ ກໍຕ້ອງໄດ້ມີການຮັກສານ້ອງໜ້ອຍໜຶ່ງ ນິດໜຶ່ງ ພານ້ອງໄປພັກຜ່ອນ ແລ້ວກໍມາເລີ່ມໃໝ່. ແລ້ວກໍທີ່ບ່າວພິມໄດ້ໄປເຫັນມາ ນອກຈາກນ້ອງໝາແລ້ວທຸກຄົນ ນີ້ ຕໍ່ມາກໍຄືເມືອງໄທເຂົາຈັດເອົາທຸກຢ່າງມາຊ່ວຍກັນນະທຸກຄົນ. ນີ້ກໍເປັນລົດເຄນ 600 ຕັນ ກໍຖືວ່າມາເຖິງຫຼາຍມື້ແລ້ວແຫຼະ ປະມານ 2 ມື້ລະ 3 ມື້ລະ ກໍຄືມາຊ່ວຍຍົກເສດປູນ ຫຼືວ່າຊາກປູນ ເສດເຫຼັກ ຊາກເຫຼັກ ທຸກຢ່າງແຫຼະທີ່ວ່າເປັນຕຶກຖະຫຼົ່ມຫັ້ນນະ ຍົກອອກມາ ແລ້ວກະຊາກຂອງເຄນ ເຄນທີ່ວ່າມີການຖະຫຼົ່ມຈາກຍອດຕຶກນະທຸກຄົນ ເຂົາໃຊ້ລົດເຄນຍັກແບບນີ້ເລີຍ ກໍຄື 600 ຕັນ ຖືວ່າເປັນລົດມະຫຶມາກັນເລີຍນະທຸກຄົນ. ນີ້ ສອງຄັນ ໂອ້ໂຫ ແບບບ່າວພິມກໍຫາກະເຫັນເລີຍທຸກຄົນ. ມີຄລິບໜຶ່ງບ່າວພິມເຄີຍຖາມຕັ້ງແຕ່ນານມາແລ້ວແຫຼະນະ ກ່ຽວກັບລົດເຄນຍັກຂອງເມືອງໄທ ແຕ່ວ່າມາເຫັນລຸ້ນນີ້ນະທຸກຄົນ ໂອ້ໂຫ ຕ້ອງຂອບຄຸນຫຼາຍໆທີ່ວ່າບ່າວພິມໄດ້ໄປເຈີມານະ. ຖືວ່າເມືອງໄທກໍມີການອັບເດດເລື້ອຍໆແຫຼະ ເລື່ອງຂອງການຊ່ວຍເຫຼືອ. ນີ້ ແລ້ວກໍຕໍ່ມາທຸກຄົນ ນີ້ເລີຍກໍຄືເອົາເທັກໂນໂລຢີຈາກຫຸ່ນຍົນ ກໍຄືເຂົ້າມາຊ່ວຍນີ້ທຸກຄົນ. ຄວາມສາມາດກໍສາມາດແບບຕີລັງກາກັບຫຼັງ ແລ້ວກໍທຳໄດ້ຫຼາຍຢ່າງນະ. ນີ້ທຸກຄົນ ເດີນໂຊກັນເລີຍ. ດຽວກໍຈະໄດ້ເຫັນການກະໂດດໄປຂ້າງໜ້າຂອງຫຸ່ນຍົນໄຮເທັກຂອງເມືອງໄທ ທີ່ວ່າມາຊ່ວຍກູ້ໄພຄົ້ນຫາຄົນທີ່ວ່າໄດ້ຮັບຜົນກະທົບໃນຄັ້ງນີ້ນະທຸກຄົນ ຈາກຕຶກຖະຫຼົ່ມນີ້. ເກັ່ງແຮງທຸກຄົນ ຫຸ່ນຍົນລຸ້ນນີ້. ນີ້ເລີຍ ແລ້ວກໍຕໍ່ມາກໍເປັນທະຫານ ຫຼືວ່ານານາຊາດທີ່ວ່າເຂົ້າມາຊ່ວຍເມືອງໄທເຍອະມາກນະທຸກຄົນ ເຍອະຈິງໆ. ໂດຍສະເພາະກໍແມ່ນ ບ່າວພິມໄດ້ເຫັນກໍຄືຈະມີທະຫານຈາກອາເມລິກາ ແລ້ວກະອະໄລນະ ອິດສະຣາເອວ ແລະກໍປະເທດຈີນ ທີ່ວ່າມີການມາຊ່ວຍເຫຼືອເມືອງໄທນະ ກັບການກູ້ຊາກ ແລ້ວກະເອົາຄົນທີ່ວ່າໄດ້ຮັບບາດເຈັບອອກມາຈາກຊາກຕຶກນະທຸກຄົນ. ອັນນີ້ກໍອາດຈະເປັນການຍົກກ້ອນອິດ. ບ່າວພິມເຫັນແລ້ວກໍ ໂອ້ ທຸກຄົນນະ ເບິ່ງບໍ່ແປກ ຫຼືວ່າເປັນຫຍັງແບບມັນໂຫດຮ້າຍຫຼາຍທຸກຄົນ. ຢາກໃຫ້ທຸກຄົນໄດ້ສັງເກດເບິ່ງເສດຂອງຕຶກ ຊາກເຫຼັກທຸກຢ່າງ ໜ້າກົວມາກທຸກຄົນ ມັນເຍອະ ເຍອະສຸດໆເລີຍ. ຂະໜາດວ່າຖະຫຼົ່ມມາແລ້ວນະ ຍັງສູງຂະໜາດນີ້. ອັນນີ້ກໍເປັນການຮ່ວມມືຂອງເມືອງໄທກັບກອງທັບ ໜ້າຈະເປັນອາເມລິການີ້ແຫຼະທຸກຄົນ ທີ່ວ່າເຂົ້າມາຊ່ວຍນະ. ນີ້ເລີຍ ພີ່ໆທະຫານອາເມລິກາທີ່ເຂົາເຂົ້າມາຊ່ວຍ ກໍຄືແບບມາຂຸດຄົ້ນໂດຍມືຂອງຕົວເອງເລີຍແຫຼະນະ, ຍົກເສດປູນ ເສດຄອນກຣີດ ເສດເຫຼັກ ທຸກຢ່າງທີ່ວ່າຢູ່ໃນນັ້ນນະທຸກຄົນ. ນີ້ ຍົກອອກມາ ຂົນອອກມາ ຊ່ວຍກັນຄົນລະເລັກຄົນລະນ້ອຍທຸກຄົນ. ອັນນີ້ກໍຖືວ່າເປັນການຊ່ວຍເຫຼືອທີ່ແບບໄປທົ່ວໂລກແລ້ວແຫຼະນະ ຕອນນີ້ນະ. ເມືອງໄທກໍຍັງຈະມາເລື້ອຍໆຢູ່ທຸກຄົນ. ແລະກໍເປັນອີກຕື່ມໄຮໄລໜຶ່ງທຸກຄົນ, ອັນນີ້ກໍ ໂອ້ໂຫ ເປັນຂວັນໃຈໜຸ່ມໆ ກໍຄືກູ້ໄພຈາກເມືອງຈີນ ສາວກູ້ໄພຈາກປະເທດຈີນນັ້ນເອງທຸກຄົນ. ບ່າວພິມກໍວ່າໜ້າຮັກແຮງນະທຸກຄົນ, ກໍຄືເອົາຄລິບມາໃຫ້ປິດທ້າຍນິດໜຶ່ງ ຫຼັງຈາກທີ່ວ່າເບິ່ງແບບຄຽດໆມາເຍອະແລ້ວທຸກຄົນນະ, ກໍກະຊຸ່ມກະຊວຍຫົວໃຈ ປິດທ້າຍຄລິບ ກໍເປັນປະມານນີ້ເລີຍທຸກຄົນ. ກໍຄືແບບ ໂອ້ ໜ້າຮັກແຮງນະ ສາວໆກູ້ໄພຈາກເມືອງຈີນທີ່ວ່າເຂົ້າມາຊ່ວຍເຫຼືອໃນເຫດແຜ່ນດິນໄຫວຕຶກຖະຫຼົ່ມຢູ່ທີ່ກຸງເທບມະຫານະຄອນໃນຄັ້ງນີ້ນະທຸກຄົນ. ໂອ້ໂຫ ນີ້ເລີຍ ດຽວນ້ອງກໍຈະທັກທາຍກ້ອງນະທຸກຄົນ ບາຍບາຍ. ນີ້ ໜ້າຮັກແຮງທຸກຄົນ. ນີ້ແຫຼະກໍເປັນສິ່ງທີ່ວ່າເກີດຂຶ້ນໃນຕອນນີ້ ກໍຄືເມືອງໄທກໍຍັງຕ້ອງການກຳລັງພົນ ແລ້ວກະສິ່ງເທັກໂນໂລຢີຫຼາຍໆຢ່າງເຂົ້າມາຊ່ວຍເຫຼືອໃນການຄົ້ນຫາຜູ້ທີ່ວ່າລອດຊີວິດ ຫຼືວ່າຍັງມີຊີວິດຢູ່ ກັບຄົນທີ່ວ່າເສຍຊີວິດນະ ກັບເຫດຕຶກຖະຫຼົ່ມແຜ່ນດິນໄຫວຢູ່ທີ່ກຸງເທບນັ້ນເອງ. ຈັ່ງໃດບ່າວພິມກໍຂໍໃຫ້ທຸກຄົນສູ້ໆນະ ທັງທຸກໆໜ່ວຍງານເລີຍແຫຼະຂອງເມືອງໄທ ແລ້ວກະທາງຕ່າງປະເທດທີ່ວ່າມາຊ່ວຍເມືອງໄທ ກໍບ່າວພິມຂໍເປັນກຳລັງໃຈໃຫ້ສູ້ຕໍ່ໄປນະທຸກຄົນ. ຂໍໃຫ້ການທຳງານຄັ້ງນີ້ກໍລາບລື່ນໄປໂດຍດີ ແລ້ວກໍຂໍໃຫ້ເຈີຄົນທີ່ວ່າຍັງມີຊີວິດຢູ່ຫັ້ນໄວທີ່ສຸດ ແລ້ວກໍຊ່ວຍເຫຼືອໃຫ້ປອດໄພນະທຸກຄົນ. ຂອບຄຸນຫຼາຍໆທຸກຄົນນະ, ເຈີກັນຄລິບໜ້າເດີພີ່ນ້ອງ.